ະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າພີ່ນ້ອງເອີຍ. ເດີນທາງມື້ນີ້ກໍໄປເອົາຂອງຢູ່ຮ້ານສາວແສງເນາະ ພີ່ສາວຄົນສວຍເພິ່ນຊື້ໃຫ້ຄືເກົ່າພີ່ນ້ອງເອີຍ. ພີ່ຈະເນາະ ຊື້ຂອງໃຫ້ເດັກໆ ຊື້ຂະໜົມປັງບໍ່ ຊື້ນ້ຳບໍ່ ດຽວໄປເບິ່ງນຳກັນເນາະ. ຈັ່ງໃດກໍຂອບຄຸນຫຼາຍໆເນາະ ຢືມລົດເພິ່ນໄປມື້ນີ້ກໍໄດ້ ລົດເຈົ້າຂອງລະມັນຕີນຢາງແບນ ກໍເລີຍຢືມລົດເພິ່ນໄປເອົາຂອງ. ໄປເອົາຂອງພີ່ນ້ອງ ກັບຈາກເຮັດວຽກລວມແລ້ວລະ ບໍ່ໄດ້ໄປແລ້ວບັດນີ້ ຄືວ່າພັກ. ເດີນທາງໝູ່ບ້ານນ້ອງໄອປັງນ້ອຍ ກໍບໍ່ໄກກັນປານໃດ ປະມານ 3 ກິໂລ ຈາກບ້ານເຮົາໄປຫາບ້ານບ່າວມີ. ຮອດຮ້ານສາວແສງ. ຕີໂຄ້ງມາທາງໃດນີ້? ເຂົ້ານາມົງ ຫຼືໄປທາງໃດບັດນີ້? ບໍ່ ລົງນາຫ້ວຍປາງກ່ອນ. ອໍ ເຂົ້ານາຫ້ວຍປາງກ່ອນ ກັບຂຶ້ນສາມພາ ແລ້ວກໍໂຄ້ງມາທາງໃດບັດນີ້? ຜົມໄປທາງບ້ານດົງ ແລ້ວກໍອອກມາເນາະ ນີ້ສົ່ງຕູນຄືເກົ່າ. ເອົາຂຶ້ນນາມົງ. ຍັງຫຼາຍໄດ໋ມື້ນີ້ເນາະ. ໂອ້ຍ ເພື່ອຮອດພຸ້ນກໍນັ້ນແຫຼະ. ເບິດແຫຼະ. ຂ້າວໄດ້ຈົ່ງໄວ້ໃຫ້ຢູ່. ເມືອຮອດພຸ້ນແຫຼະ. ເອົາບໍ່ຈັກເນາະ. ຄັນວ່າອັນນັ້ນກໍມາໂລດ. ເຈົ້າກໍບໍ່ໄດ້ເຂົ້າ ໝາກພ້າວ. ຮອດຮ້ານສາວແສງຈັນ. ຢູ່ຜູ້ດຽວບໍ່? ຜູ້ຊ່ອຍໄປໃສ? ຄືແຕ່ເກົ່າເຫັນຜູ້ຊ່ອຍ ຄືວ່າມີຜູ້ຊ່ອຍມາຫາ ເມືອລະ? ອໍ ສັງເກດເບິ່ງຕົ້ນມະຂາມ ຢູ່ຜູ້ດຽວເພິ່ນກະ. ບ້ານນາຫົວຄຳ ເຂົາເຈົ້າກໍຍັງເພາະເຊື້ອເຫັດຂາຍຢູ່ບໍ່? ເຫັດນາງຟ້າແຖວນີ້ ແມ່ນ ໄດ້ຢູ່ ເຫັນຢູ່ບໍ່? ແມ່ນ ຢູ່ເຮືອນອັນບ່າວເຟີນ. ກ້ອນເທົ່າໃດເຂົາຂາຍນະ? ປີນີ້ຈະເພິ່ນຂາຍ ແຕ່ເພິ່ນແມ່ນບໍ່ໄດ້ເ ອົາ. ແຕ່ເກົ່າເຄີຍເຫັນລາວເອົາເນາະ. ແມ່ນ ແຕ່ເກົ່າບໍ່ມີປູກ ປີນີ້ເພິ່ນບໍ່ໄດ້ປູກບໍ່ປີນີ້? ປູກຢູ່ໃດ ບໍ່ມີກໍເອົາບໍ່? ແຕ່ລາວບໍ່ໄດ້ເອົາໄປນີ້ກະ. ເອົານຳລາວນຳຄືກະ. ດຽວມີເຄ້ກອີກເດີ ຖ້າແປັບໜຶ່ງ. ອໍ ຊິເອົາເມືອ ມີຖົງໃຫຍ່ຢູ່ບໍ່? ເອົາໃສ່ຖົງໃຫຍ່ໃຫ້ນະ. ມີເຄ້ກນຳວ່າຊັ້ນ. ຈັ່ງໃດກໍຂອບຄຸນຫຼາຍໆເດີ ພີ່ຈາເນາະ ຊື້ໃຫ້ປະຈຳ ມາຮັບປະຈຳ ນີ້ກໍເດັກນ້ອຍມາ. ດຽວເອົາອັນນີ້ໄປໃສ່ກ່ອງໃຫ້ກ່ອນແປັບໜຶ່ງ ດຽວເອົາສະໝຸນມານຳ. ສະໝຸນໄປໂຮງຮຽນ ວັນນີ້ບໍ່ທັນມາ ກໍເອົາສະໝຸນມານຳ. ຫຼາຍ ຫຼາຍອັນຫຼາຍແນວ. ກັບມາແລ້ວ ມາແຕ່ຮ້ານສາວແສງ ເພິ່ນກະໄດ້ເຄ້ກໃຫ້ເດ້ ມາຝາກເດັກໆ ຝາກເດັກໆ ຝາກຄຳນ້ອຍ ເຄ້ກກະ ໂຕນີ້ ໂຕນີ້ມັນບໍ່ລົມ. 10 ອັນ ເຄ້ກອັນນີ້ 10 ອັນພີ່ນ້ອງ ເຄ້ກນ້ອຍ ຈະມີນ້ຳຈອກ ນ້ຳຈອກກະໄດ້ທຸກຄົນຫັ້ນແຫຼະ ຫ້າຄົນກະຫ້າຈອກ ໄດ້ຫ້າຈອກ ກະໄດ້ດີໂດ ໄດ້ຫຍັງແດ່ ດີໂດ ໄດ້ດີໂດ ໄດ້ນົມ ເດັກນ້ອຍມັກກິນ ກະດີໃຈທີ່ວ່າເພິ່ນຊ່ອຍຊື້ໃຫ້ເດັກໆ ນີ້ກະດີໃຈຫຼາຍ ຂອບຄຸນຫຼາຍໆເດີ ວ່າເດັກນ້ອຍກະໄປໂຮງຮຽນມື້ນີ້ກະຄ່ຳໝົດແລ້ວ ເຂົາມາ ເພາະເຂົາຫໍ່ເຂົ້າໄປເນາະ. ນີ້ຊິເປັນຂະໜົມແຊນວິດກັບນ້ຳຫັ້ນແຫຼະ ແຕ່ວ່າຍັງບໍ່ທັນກິນດອກ ເພາະວ່າໃຫ້ເດັກນ້ອຍມາ ຜູ້ໃຫຍ່ກະຢາກກະກິນ ແຕ່ວ່າເອົາໃຫ້ໄວ້ໃຫ້ເດັກນ້ອຍເຂົາມາ ຫ້າຖົງ ແລ້ວແຕ່ເຂົາຊິເອົາ ຫຍັງມີຊາຂຽວ ຊານົມບໍ ຊາໄທບໍ ແລ້ວກະມີອັນນີ້ເພິ່ນເອີ້ນວ່າຫຍັງ ອັນນີ້ນະ ນ້ຳ ເຮົາກະນົມເຢັນເນາະ ຊິເປັນນົມເຢັນປະມານນົມເຢັນ ແລ້ວກະມີແຊນວິດຫຍັງຫັ້ນ ແຊນວິດ ຂະໜົມແຊນວິດຫຍັງ. ຂອບຄຸນຫຼາຍໆເດີ ພີ່ສາວຄົນສວຍເນາະ ພີ່ຈະ ໃຫ້ຢູ່ດີມີແຮງເດີ ລ່ຳລວຍເງິນທອງເນາະ ທີ່ຊ່ອຍຊື້ໃຫ້ຕະຫຼອດ ນັບແຕ່ຍາມດຳນາເຮັດນາມາພຸ້ນແຫຼະ ເພິ່ນກະຊື້ໃຫ້ຕະຫຼອດ ພໍໄດ້ກິນ. ເດັກນ້ອຍນີ້ບໍ່ເວົ້າແຫຼະ ເຫັນແລ້ວກະດີໃຈແລ້ວເນາະ ເດັກນ້ອຍກຳລັງກິນເກັ່ງ ກຳລັງອັນນັ້ນເດ້ ດີໃຈແລ້ວເຫັນ ກິນເກັ່ງ ກຳລັງກິນເປັນ. ເອົານ້ຳແຂງເຂົ້າຕູ້ໄວ້ກ່ອນ ມັນຊິລະລາຍ. ບໍ່ມີກໍເດ້. ໃສ່ໄວ້ແຫຼະໄດ້. ບໍ່ໄດ້ໄປ. ນີ້ໄດ້ແລ້ວ ຮຽບຮ້ອຍ. ນີ້ຊິເປັນດີໂດເນາະ ດີໂດ ແລ້ວກໍນົມ. ຄັນວ່ານ້ອຍກໍໄປບ້ານນ້ອຍ ນ້ອຍ ເພິ່ນໄປຊື້ນົມເນາະ. ໂອ້ ເພິ່ນກິນເປັນແລ້ວ ມີແຕ່ຊວນໄປຄູ່ມື້ ຄູ່ມື້. ໄດ້ສ່ຳນີ້ລະ ຄືວ່າເບິດງົບຫຼາຍເຕີບໄດ໋ ສ່ຳນີ້ກໍໄດ້ ມັນບໍ່ໄດ້ຖືກໆເດ້ ຄູ່ມື້ນີ້ມັນກໍ ອີ່ຫຍັງກໍແພງເຕີບໄດ໋. ເປັນເຄ້ກ ນີ້ເຫັນບໍ່ເນາະ ເຄ້ກເປັນຫຍັງ ນີ້ ໄດ້ຮັບຮຽບຮ້ອຍ. ໄປກັບເພິ່ນກໍຈັດໃຫ້ເນາະ. ຖ້າແມ່ກໍປີ້ງຂຽດວ່າຊັ້ນ ປີ້ງຂຽດ. ປີ້ງກໍປີ້ງ ຈະປີ້ງກໍປີ້ງ. ພໍ້ກັນໃໝ່ເດີພີ່ນ້ອງ ຂອບຄຸນຫຼາຍໆເນາະ ໄດ້ຮັບແລ້ວ. ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນເນາະ ເປັນກຳລັງໃຈໃຫ້ ຢູ່ໄຮ່ຢູ່ນາຄືເກົ່າ ເຮົາກໍໄດ້ບໍ່ໄດ້ໄປທາງໃດດອກພີ່ນ້ອງເອີຍ ຢູ່ນີ້ແຫຼະ ວ່າຊິປູກນັ້ນປູກນີ້ຫັ້ນແຫຼະ ປູກພໍໄດ້ກິນ ພໍໄດ້ກິນ ບໍ່ພໍໄດ້ຂາຍກໍພໍໄດ້ກິນ ປູກໄປທົດລອງໄປພີ່ນ້ອງ ໃຄກວ່າຢູ່ຊື່ໆ ນ້ຳມັນກໍຫຼາຍ. ມື້ແລງວ່າຊິສົ່ງຝຸ່ນ ສົ່ງຝຸ່ນປູກເຂົ້າໂພດອີກ ເຂົ້າໂພດປູກເປັນຊ່ຳໄປ ຕອນນີ້ກໍກຳລັງຫາກໍຂຶ້ນຕົ້ນຊິໃຫຍ່ໆແດ່ເນາະ ແຕ່ຊິຊ່ຳໃດດອກ ຂີ້ໝູເຮົາກໍມັນບໍ່ມີເດ້ ຍັງໄປແກ່ມັນກໍຕາຍ ກໍເລີຍບໍ່ໄດ້ເອົາຂີ້ໝູມາ. ຊິລອງໂທຫາພໍ່ມິນນີ້ຢູ່ ເພິ່ນພໍມີໃຫ້ແບ່ງ ຂໍຊື້ນຳເພິ່ນຈັກສອງສາມສອບ ເອົາລົດມໍໄຊໄປແກ່ເອົາ ພໍໄດ້ມາໃສ່ເຂົ້າໂພດ. ນີ້ເຂົ້າໂພດໂຕນີ້ກໍຕ້ອງການຝຸ່ນເນາະ. ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ. ຂອບຄຸນພີ່ຈ້າຫຼາຍໆເດີ ຈັ່ງໃດກໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ໂຊກໝານ ໂຊກໝານ.